ຕ່ຄລິບນີ້ຂ້ອຍຈະມາເລົ່າປະສົບການເນາະ ປະສົບການໃຫ້ຟັງເດີ ປະສົບການການຕິດການພະນັນ. ອັນນີ້ຈະເປັນເລື່ອງແທ້ເລື່ອງຈິງເນາະ ຂ້ອຍເລົ່າຈາກປະສົບການແທ້ໆຈິງໆເລີຍ. ອັນນີ້ບໍ່ໄດ້ຕົວະ ບໍ່ໄດ້ໂມ້ ບໍ່ໄດ້ຂູ່ຫຍັງເລີຍນະ ເວົ້າຕາມຄວາມຈິງ. ຂ້ອຍເປັນຄົນຊັດເຈນຢູ່ແລ້ວ ລູກຊາຍຕົວຈິງ ຂ້ອຍເປັນຄົນຕົງໆ ຄວາມຈິງກໍຄືຄວາມຈິງຫັ້ນນະ. ຂ້ອຍນະບໍ່ແມ່ນຄົນທີ່ຂີ້ເກະຂີ້ຫຳຊົງອີ່ຫຍັງດອກ. ຂ້ອຍຄົນຈິງ ຄົນຄວາມຈິງຫັ້ນນະ ອັນໃດກໍເປັນຄວາມຈິງ ກໍຄືເວົ້າຄວາມຈິງຫັ້ນແຫຼະ. ກໍຊິເວົ້າໃຫ້ຟັງເດີ ຂ້ອຍນີ້ຕິດການພະນັນນີ້ແບບ ຕອນແລກເນາະ ຕອນແລກຂ້ອຍກໍບໍ່ຕິດດອກ ຕອນແລກເນາະ ຕອນແລກຂ້ອຍກໍເຮັດວຽກ ຂ້ອຍເວົ້າໃຫ້ຟັງ ຂ້ອຍໄປເຮັດວຽກຢູ່ໄຮ່ 2 ປີ 2 ປີແລ້ວບາດນີ້ເນາະ ຕອນແລກຂ້ອຍກໍເກັບເງິນ ເກັບເງິນໄດ້ແຫຼະ ກໍພໍເກັບໄດ້ຢູ່ ກໍເກັບໄດ້ຢູ່ປະມານເທົ່າໃດ ໂອ້ ຫຼາຍມື້ຫຼາຍແສນເຕີບ ໂອ້ ປະມານຕອນປີໜຶ່ງ ຕອນປີແລກບໍ່ຕິດ ຕອນປີແລກເຫັນເຂົາຫຼິ້ນກໍຍັງວ່າ ໂອ້ ຫຼິ້ນບໍ່ໄດ້ຫຍັງ ແຕ່ການພະນັນທີ່ມັນບໍ່ດີ ມັນໂກງຊີ້ນະ ເວົ້າເຂົາໄດ້ຕອນແລກອະ ຕອນປີໜຶ່ງ ມາປີສອງມານີ້ ປີສອງນີ້ເນາະ ມັນມໍສີ່ອັນໝົດສັນຍາແລ້ວນະ ເກັບເງິນໄດ້ປະມານເກືອບ 200,000 ແລ້ວເນາະ ປະມານແສນປາຍ ແສນເຈັດ ແສນແປດນີ້ແຫຼະ. ແລ້ວຄັນຖ້າລວມກັບອັນ ຄັນສົມມຸດຂ້ອຍບໍ່ຫຼິ້ນເລີຍນີ້ ກໍຊິໄດ້ເກັບໄດ້ຢູ່ປະມານ 200,000 ປາຍ 220,000 ນີ້ແຫຼະ 220,000 ບາດຫັ້ນນະ ແຫຼະ. ແລ້ວບາດນີ້ຂ້ອຍໄປເຫັນເຂົາຫຼິ້ນເນາະ ບາດນີ້ເນາະ ຊ່ວງນັ້ນກໍເປັນແບບຈັ່ງໃດວະ ເຂົາຫຼິ້ນຫຼາຍນະເນາະ ຄົນໝ່ອງເຮັດວຽກເຂົາຫຼິ້ນເບິດ ເກືອບໝົດອະ ຜູ້ຊາຍນະ. ແລ້ວມັນກໍຢາກຫຼິ້ນນຳເຂົາ ເຫັນເຂົາໄດ້ ບາດນີ້ເຕີມມາເລີຍ ເຕີມມາໄດ້ວ່າ 300 ເນາະ ໄດ້ມາ 5,000 ປາ 300 ໄດ້ 5,000 ບໍ່ໄດ້ໜ້ອຍເດ້ເນາະ. ອ້າວ ມັນນີ້ເງິນເຮົາເຮັດວຽກກໍໄດ້ມື້ 400-500 ໜຶ່ງນະ ມັນນີ້ເອົາເຕີມ 300 ໄດ້ 5,000 ບາດນີ້ຂ້ອຍຄິດ ປາ ຄັນສົມມຸດກູເຕີມ 5,000 ເດ ມັນຊິບໍ່ໄດ້ 30,000 ບາດຊີ້ນະ. ແລ້ວບາດນີ້ຂ້ອຍກໍເຫັນເຂົາຫຼິ້ນເນາະ ແລ້ວເຂົາກໍຊວນຫຼິ້ນເດ້ ແມ່ນເຂົາຊວນຫຼິ້ນ ໂອ້ ໂຄດຊົ່ວເລີຍ ຄົນຊວນຫຼິ້ນນະ ແຕ່ວ່າຄົນຊວນຫຼິ້ນນີ້ຕ້ອງຊົ່ວອີ່ຫຼີນີ້. ຂ້ອຍຍັງຄິດວ່າຊົ່ວ ມັນບໍ່ດີ ມັນບໍ່ດີແທ້ ບໍ່ເປັນຕາຫຼິ້ນນະ ຢູ່ໃນເວັບເນາະ ໃນເວັບເດ້ ເວັບພະນັນນະ. ກໍຫຼິ້ນ ເຫັນເຂົາ ຕອນນັ້ນເຂົາປັ່ນສະລັອດເດ້ ຫຼິ້ນໄຮໂລເດ້ ໄຮໂລໃນເວັບນະ. ຫຼິ້ນຢູ່ໃນຄລິບ ໃນເວັບເນາະ ໃນເວັບນີ້ ແລ້ວກະໃນເວັບ ຕອນແລກຂ້ອຍກະຫຼິ້ນໄດ້ຢູ່ ຕອນແລກກະເຕີມໜ້ອຍ ຕອນແລກເຕີມບໍ່ໄດ້ 100 ໜຶ່ງ 200 300 ໄປຊັ້ນນະ ບໍ່ເກີນນີ້. ບາດນີ້ຫຼິ້ນມັນໄດ້ເນາະ ບາດນີ້ໄດ້ກະໄດ້ແທ້ເດ້ ບາດນີ້ມັນໄດ້ແທ້ ມັນຮອດໄດ້ແທ້ ບາດນີ້ເຕີມຊຸດໜຶ່ງໄດ້ວ່າ ເຕີມຊຸດໜຶ່ງ ເຕີມ 100 ໜຶ່ງ ໄດ້ມາພັນປາຍ 1,200 ນີ້ແຫຼະ. ອໍ ດີໃຈຂະໜາດ ແບບ ໂອ້ ມັນໄດ້ເນາະ ມັນໄດ້ເດ້ ຢູ່ໆ ເລີຍ ຫຼິ້ນງ່າຍໆ ນີ້ ບໍ່ໄດ້ຫຼິ້ນງ່າຍ ຈິກໆໆ ນີ້. ຕອນແລກມັນຄ່ອຍຫຼິ້ນສະລັອດ ຕອນແລກຫັ້ນນະ ຫຼິ້ນສະລັອດ ແລ້ວມັນກໍ ໂອ້ ໄດ້ຫວາ ໄດ້ 1,200 ບາດນີ້ ປາດໂທ້ ເຕີມໜ້ອຍດຽວໜຶ່ງຊີ້ນະ ມັນກໍມາຊິຕິດຈັ່ງຊີ້ ບາດນີ້ ອັນນີ້ກໍຍັງບໍ່ເຮັງເທື່ອ. ຕໍ່ມາກໍຫຼິ້ນ ຫຼິ້ນ ບາດນີ້ຫຼິ້ນຈົນສະລັອດເນາະ ຫຼິ້ນຈົນບໍ່ແຕກແລ້ວ ບາດນີ້ບໍ່ແຕກກໍເລີ່ມໃຈຖອຍແລ້ວ ເຊົາ ເຊົາໄປປະມານເດືອນໜຶ່ງ. ໄປບາດນີ້ເຫັນເຂົາຫຼິ້ນອັນຫຍັງກໍໄຮໂລ ໂອ້ ບາດນີ້ເຫັນເຂົາຫຼິ້ນໄຮໂລໄດ້ຫວາ ເຕີມ 500 ໄດ້ມາ 5-6,000 ນີ້ ປາດໂທ້ ມັນຍັງໄດ້ຫຼາຍແທ້ຊີ້ນະ. ກະເຫັນເຂົາໄດ້ ໄດ້ນຳເຂົາ ບາດນີ້ໄປເຕີມເນາະ ບໍ່ຮູ້ຫຼິ້ນດອກ ຕອນແລກບໍ່ຮູ້ຫຼິ້ນ ເຂົາຫຼິ້ນອັນ ຂ້ອຍຫຼິ້ນອັນຂາຍ ມັນຈະມີຂາຍຫຼາຍຂາຍເນາະ ຂ້ອຍຫຼິ້ນຕົວຂາຍເຊັກຊີ ຜູ້ໃດທີ່ຕິດການພະນັນນະ ຜູ້ໃດຕິດການພະນັນນະ ຫຼືຫຼິ້ນນະ ຮູ້ດີ ຂາຍເຊັກຊີນະ ເພາະວ່າຫຍັງເປັນຫຍັງ ມັນຈະມີຄູນເນາະ ມີຄູນ ມັນຈະມີ ຖ້າເຊັກຊີຫົກ ມັນຈະໄດ້ຫຼາຍຊີ້ນະ. ແລ້ວຂ້ອຍກໍຫຼິ້ນຫັ້ນ ຫຼິ້ນໄປ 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 ສຸດທ້າຍຕິດ ບາດນີ້ຕິດ ເງິນເດືອນອອກມັນໝົດ ໝົດ ໝົດ ເງິນອອກບໍ່ເກີນມື້ໜຶ່ງ ບໍ່ເກີນຄືນໜຶ່ງເນາະ ເງິນເດືອນອອກເນາະ ມັນອອກຕອນຄືນເດ້ ແລ້ວກໍຫຼິ້ນ ເງິນອອກປຶບ ເຕີມເລີຍ ອອກມາໝື່ນປາຍ ເຕີມໄປ 5,000 ຮອບໜຶ່ງ ຮອບສອງເຕີມອີກ 5,000 ຫຼິ້ນຈົນໝົດນະ ຊິເອົາຄືນແຫຼະເນາະ ບໍ່ໄດ້ ໂອ້ ມັນນີ້ຫຼິ້ນຈັ່ງໃດກໍບໍ່ໄດ້ ບໍ່ໄດ້ ປາດ ເງິນທີ່ເກັບຢູ່ກໍເອົາມາຫຼິ້ນ ຂ້ອຍເປັນຄົນແບບບໍ່ຍອມອີ່ຫຍັງງ່າຍໆນະ ແບບ ອ້າວ ກູກໍມີເງິນວ່າ ຕາມ ຕາມທຶນກ່ອນ ຕາມເງິນຄືນ ເສຍດາຍນະ. ມີຕອນກ່ອນມັນຊິຕິດແທ້ໆເນາະ ຂ້ອຍເຄີຍໄດ້ເຕີມເທົ່າໃດວະ 1,000 ໄດ້ມາ 30,000. ເປັນຫຍັງຂ້ອຍຈຶ່ງຕິດຂະໜາດນີ້ນະ ຮູ້ບໍ່? ຕອນຂ້ອຍກໍແລກ ຂ້ອຍກໍມີເງິນຢູ່ປະມານແສນປາຍກັບ 200,000 ເນາະ. ແລ້ວບາດນີ້ຂ້ອຍກໍຄິດເນາະ ມັນຊິໝົດສັນຍາແລ້ວນະ ເຮັດວຽກເນາະ ມັນຊິໝົດສັນຍາແລ້ວ ຂ້ອຍກໍຄິດ ເງິນ 100,000 ນີ້ ເງິນ 200,000 ເນາະ ເງິນ 200,000 ກໍ 100,000 ກູກໍຊິເອົາໄປເຮັດເພງເນາະ. ເພງຂ້ອຍກໍເຮັດໄວ້ຢູ່ໃນໂທລະສັບນະ ມີ 30 ປາຍເພງ ຄືຂ້ອຍເວົ້າໃຫ້ຟັງກ່ອນໜ້ານີ້ແຫຼະ. ຊິເອົາບ່ອນນີ້ໄປລົງທຶນເຮັດເພງໃຫ້ມັນຄັກໆເບິ່ງຊີ້ນະ. ສອງມາອີກ ເຫຼືອອີກ 100,000 ກໍຊິລົງທຶນເຮັດນັ້ນເຮັດນີ້ ພໍມີເງິນເກັບເງິນຕັ້ງໂຕເຮັດນັ້ນເຮັດນີ້ ແລ້ວເປັນລ້ຽງໄກ່ ພໍໄດ້ຂາຍຈັກໜ້ອຍໜຶ່ງ ພໍມີຢູ່ມີກິນກໍພໍຊີ້ນະ. ແລ້ວບາດນີ້ກໍເຫັນເຂົາໂຄສະນາໃນໂທລະສັບເດ້ເນາະ ໃນເຟສບຸກ ໃນອີ່ຫຍັງຕໍ່ອີ່ຫຍັງນະ ວ່າໄດ້ແຮ່ເນາະ ກັບເຫັນຄົນໝ່ອງເຮັດວຽກຫຼິ້ນແດ່ ໄດ້ເງິນແດ່ຊີ້ນະ. ເຫັນເຂົາໄດ້ເງິນແລ້ວກໍ ຄັນສົມມຸດກູເຕີມ 10,000 ຊີ້ ກູຊິບໍ່ໄດ້ກວ່າ 300,000 ຫວາຊີ້ນະ. ບໍ່ 1,000 ໄດ້ 30,000 10,000 ກໍຕ້ອງ 300,000 ແມ່ນບໍ່ລະ? ຂ້ອຍກໍໃສ່ໄປ ອໍ ໂທ້ ເງິນມີເດ້ ເຕີມໄປ 20,000 ມື້ນັ້ນນະ. ປາດໂທ້ ແມ່ງບໍ່ຖືກບໍ່ເຂົ້າເລີຍ. ໃນໂລນີ້ ຫຼິ້ນຕອນແລກຂ້ອຍຫຼິ້ນນັ້ນ ສະລັອດກັນເນາະ ເບັດ 200 ກໍເຄີຍຫຼິ້ນ ສູງສຸດຂ້ອຍເຄີຍຫຼິ້ນເບັດ 200 200 100 50 30 20 ບໍ່ໄດ້ ບໍ່ເຂົ້າ ແມ່ນເຂົ້າກໍໄດ້ແຕ່ສອງສາມພັນໜຶ່ງ ບໍ່ຄຸ້ມຊີ້ນະ. ສຸດທ້າຍມາຈົນໝົດ ໝົດ ໝົດ ຈົນໝົດ ຂ້ອຍຈຶ່ງແບບບໍ່ມີອັນເງິນຊື້ເຂົ້າກິນເລີຍນະ. ເປັນຫຍັງຄົນຈຶ່ງຂ້າຕົວຕາຍ ຫຼິ້ນກັບອັນນັ້ນເສຍ ລາວຫຼິ້ນຂ້າຕົວຕາຍ. ຂ້ອຍເຂົ້າໃຈເຂົາເລີຍ ພວກຫຼິ້ນກັນນະ ຂ້ອຍເຂົ້າໃຈແທ້ໆເລີຍ. ຂ້ອຍກໍຊິຂ້າຕົວຕາຍ ຂ້ອຍຈົນແບບຈະເປັນບ້າ ນອນບໍ່ຫຼັບ ສີ່ຫ້າຄືນນອນບໍ່ຫຼັບ ເຮັດວຽກກໍບໍ່ເປັນເຮັດວຽກແລ້ວ ລ່ອງລອຍໄປຊັ້ນແຫຼະ. ເຮັດວຽກກໍບໍ່ມີໃຈເຮັດນະ ເຮັດໄປນີ້ ເງິນຊິຊື້ເຂົ້າກິນຫັ້ນບໍ່ມີ. ຂ້ອຍກາຍເປັນໂລກຊຶມເສົ້າເລີຍ ເປັນຄົນແບບ ເຮັດວຽກມັນບອກເມື່ອຍຊິຕາຍອະ ເຮັດວຽກອະ. ຂ້ອຍເຮັດວຽກແບບ ເຮັດວຽກຫາເຊົ້າກິນຄ່ຳໄດ໋ ເຮັດວຽກແບບສຸດຈະລິດເດ້ເນາະ ບໍ່ໄດ້ຄົດບໍ່ໄດ້ໂກງຫຍັງ ເຮັດດ້ວຍເຫື່ອໄດ້ແຮງເອົາ ຊົ່ວຊິໄດ້ເງິນແຕ່ລະບາດແຕ່ລະໃດ ເມື່ອຍທໍລະມານ. ສຸດທ້າຍເງິນໄປຫຼິ້ນອັນນີ້ເບິດ ເອົາ ແປັບດຽວໝົດນະ ແລ້ວເງິນຊື້ກິນກໍບໍ່ມີບັດນີ້ ເອົາ ແລ້ວກໍວຽກງານເຮົາກໍຊິໝົດແລ້ວບັດນີ້ ຊິໝົດສັນຍາແລ້ວບັດນີ້. ຄຶດຫຼາຍເນາະ ເຂົ້າບໍ່ກິນອາທິດໜຶ່ງ ບໍ່ແມ່ນອາທິດໜຶ່ງດອກ ກິນ ບາງມື້ກິນຂະໜົມປັງເນາະ ເຂົ້າເຊເວັ່ນຂະໜົມປັງອັນໜຶ່ງຢູ່ເລີຍແບບຈ່ອຍ. ຂ້ອຍຂ້າຕົວຕາຍເນາະ ວ່າຊິຂ້າຕົວຕາຍ ຄຶດ ໂອ້ ມັນທໍລະມານອີ່ຫຼີ. ຕາທີ່ເຮົາມີເງິນເນາະ ເງິນໃນບັນຊີ ເຮົາຢາກກິນຫຍັງກິນເອົາ ເງິນເຮົາມີບໍ່ລະ ເງິນມີ ບໍ່ໄດ້ອຶດບໍ່ຢາກຂະໜາດນັ້ນນະ. ແລ້ວບາດນີ້ກໍ ຖ້າສົມມຸດເປັນແລກເງິນກີບກໍເປັນເງິນຮ້ອຍປາຍລ້ານເນາະ ກໍສຳລັບຄົນທີ່ມີເງິນ ຫຼື ຄົນຮັ່ງຄົນລວຍ ອາດຈະເປັນເງິນເລັກນ້ອຍເນາະ ສຳລັບຄົນຮັ່ງຄົນລວຍ ຄົນມີເງິນຫຼາຍຫັ້ນນະ. ແຕ່ສຳລັບເຮົາເນາະ ຄົນແບບທຳມະດາ ຫາເຊົ້າກິນຄ່ຳຊີ້ ເຮັດວຽກເຮັດງານຊີ້ ໂດຍເຫື່ອແຮງແມ່ນບໍ່ ເຮັດ ຊົ່ວຊິໄດ້ສ່ຳນັ້ນຊີ້ນະ ກໍຄືເປັນບ້າ. ຂ້ອຍຄຶດສັ້ນ ຄິດຈະຂ້າຕົວຕາຍ. ຫຼາຍຄົນເຕືອນວ່າຊິຂ້າຕົວຕາຍ ຂ້າແທ້ ແລ້ວບໍ່ຮູ້ວ່າຊິຂ້າຈັ່ງໃດນະ. ຂ້ອຍມີປືນ ຂ້ອຍຍິງຕົວເອງຕາຍແລ້ວ. ຄັນຊິຂ້າຕົວຕາຍນີ້ ຢ້ານຄົນປະນາມ ອາຍກັນນະເນາະ. ບັກຄິງຂ້າຕົວຕາຍຊີ້ເນາະ ຂ້ອຍກໍອາຍຈັ່ງຊີ້ນະ ກໍເລີຍບໍ່ໄດ້ເຮັດ ຢ້ານເປັນຂ່າວຊີ້ນະ. ນີ້ກໍປານນັ້ນຊີ້. ທີ່ຂ້ອຍມາເວົ້ານີ້ບໍ່ແມ່ນການໂຄສະນາ ຫຼືວ່າເວົ້າໃຫ້ເຊື່ອໃຫ້ຫຍັງ ໃຫ້ເຊື່ອກໍເຊື່ອ ບໍ່ເຊື່ອກໍແລ້ວເນາະ. ແຕ່ເວົ້າໃຫ້ຟັງວ່າຜູ້ໃດທີ່ບໍ່ເຄີຍຫຼິ້ນ ຫຼືວ່າຫຼິ້ນຢູ່ກໍລອງພິຈາລະນາເບິ່ງ. ອັນນີ້ຂ້ອຍເວົ້າຕາມຄວາມເປັນຈິງໃຫ້ຟັງເລີຍ. ອັນນີ້ແທ້ ຂ້າຕິດແລ້ວນີ້ ຈ້າງກໍອອກບໍ່ໄດ້ ອອກບໍ່ໄດ້ ບໍ່ໄດ້ເດັດຂາດ. ມີເງິນຕ້ອງຫຼິ້ນ ຕ້ອງຫຼິ້ນ ຕ້ອງຫຼິ້ນ ມຶງຈະມີເທົ່າໃດກໍແຕ່ ຫຼິ້ນແນ່ນອນ. ຂ້າຕິດການພະນັນເດ້. ຍິ່ງກວ່າຕິດຢາບ້າ ຍິ່ງກວ່າຕິດຜູ້ສາວອີກ. ເພາະວ່າຫຍັງ? ໜຶ່ງ ເຮົາໄດ້ຫຼິ້ນ, ສອງ ມັນເຮົາໄດ້ເງິນເດ້ບໍ? ເວລາເຮົາໄດ້ ໂອ້ ຄວາມສຸກ. ຄັນຂ້ອຍເຄີຍໄດ້ກໍ ຂ້ອຍໃຈໃຫຍ່ເນາະ, ຂ້ອຍໄດ້ກໍເງິນນະ 1000 2000 ນີ້ບໍ່ມີຄວາມໝາຍ. ຖ້າເຮົາຫຼິ້ນ ເຄີຍຫຼິ້ນຫຼາຍຄືຂ້ອຍ ຫຼິ້ນເປັນໝື່ນຊີ້ ເງິນແບບບໍ່ເສຍດາຍເງິນເລີຍນະ. ສຸດທ້າຍມາຂ້ອຍກໍຈົນຊິເປັນບ້າ, ແຄ່ເປັນບ້າແລ້ວ ຊຸມື້ນີ້ກໍບໍ່ມີຫຍັງ, ຫາເງິນມາ 2 ປີບໍ່ມີຫຍັງ.